ກັບມາຮັບຊົມຂ່າວກັນຕື່ມ. ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຕ້ອນຮັບຄະນະນັກທ່ອງທ່ຽວທີ່ເດີນທາງມາຈາກຮົງກົງ. ວັນທີ 1 ພຶດສະພາ 2026 ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ຮ່ວມກັບສະມາຄົມທຸລະກິດການທ່ອງທ່ຽວ, ບໍລິສັດພັດທະນາການທ່ອງທ່ຽວສາກົນລາວຈຳກັດ, ບໍລິສັດທ່ອງທ່ຽວສີທັນດອນ ແລະ ບໍລິສັດສົມພອນໄຊທົວ ໂດຍການນຳໜ້າພາທາງຂອງທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວ, ທ່ານ ສົມພອນໄຊ ໂພສາລາດ ປະທານສະມາຄົມນັກທຸລະກິດທ່ອງທ່ຽວແຂວງ, ອຳນວຍການບໍລິສັດສົມພອນໄຊທົວ ພ້ອມດ້ວຍການນຳພະແນກການເງິນແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ຕ້ອນຮັບຄະນະນັກທ່ອງທ່ຽວ 120 ຄົນ ທີ່ເດີນທາງມາຈາກຮົງກົງ ດ້ວຍສາຍການບິນເໝົາລຳຮົງກົງປາກເຊ ເພື່ອມາທ່ຽວແຂວງຈຳປາສັກ ແຕ່ວັນທີ 1 ຫາວັນທີ 7 ພຶດສະພາ 2026. ຖ້ຽວບິນຮົງກົງປາກເຊ, ປາກເຊຮົງກົງ ທີ່ເດີນທາງມາຈາກປາກເຊຄັ້ງນີ້ ເປັນຖ້ຽວບິນທີສອງ ພາຍຫຼັງທີ່ມີພິທີເປີດຖ້ຽວບິນປະຖົມມະລຶກຢ່າງເປັນທາງການໃນຄ່ຳວັນທີ 5 ມີນາ 2026 ຜ່ານມາ. ການເປີດຖ້ຽວບິນປາກເຊຮົງກົງ, ຮົງກົງປາກເຊ, ການນຳແຂວງຈຳປາສັກ ແລະ ການນຳກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ຄວາມສຳຄັນຢ່າງຍິ່ງ ເພາະເປັນບາດກ້າວໃໝ່ທີ່ສຳຄັນໃນການພັດທະນາການເສັ້ນທາງຄົມມະນາຄົມທາງອາກາດໃຫ້ກວ້າງຂວາງ ແລະ ເປັນການຊຸກຍູ້ສົ່ງເສີມການພັດທະນາການທ່ອງທ່ຽວ. ຖ້ຽວບິນຮົງກົງປາກເຊ, ປາກເຊຮົງກົງ ມີສອງຖ້ຽວບິນຕໍ່ອາທິດ. ຈາກປາກເຊຮົງກົງ ມີວັນສຸກ ແລະ ວັນຈັນ ຖ້ຽວບິນ HB 2527 ອອກເດີນທາງເວລາ 2 ໂມງ 50 ນາທີ ຫາ 5 ໂມງ 55 ນາທີ. ຮົງກົງປາກເຊ ມີວັນພະຫັດ ແລະ ວັນອາທິດ ຖ້ຽວບິນ HB 2526 ອອກເດີນທາງເວລາ 23 ໂມງ 15 ນາທີ ຫາ 12 ໂມງ 50 ນາທີ ດ້ວຍເຮືອບິນໂບອິງ 737 ສາມາດບັນຈຸຜູ້ໂດຍສານໄດ້ 180 ຄົນຕໍ່ຖ້ຽວ. ຈຸດປະສົງຕົ້ນຕໍກໍເພື່ອຊຸກຍູ້ການທ່ອງທ່ຽວຢູ່ແຂວງຈຳປາສັກ, ທັງເປັນການເປີດປະຕູສູ່ໂອກາດໃໝ່ໃນການເຊື່ອມໂຍງເສດຖະກິດ, ຕິດພັນກັບການເຊື່ອມໂຍງຕະຫຼາດ ແລະ ນັກລົງທຶນຕ່າງປະເທດມາທ່ຽວຊົມແຂວງຈຳປາສັກໃຫ້ນັບມື້ນັບຫຼາຍຂຶ້ນ. ການທ່ອງທ່ຽວແມ່ນເສັ້ນທາງເລືອດໃຫຍ່ໃນການສ້າງລາຍຮັບໃນລະບົບເສດຖະກິດ, ເພາະເປັນແຫຼ່ງດຶງດູດເງິນຕາຕ່າງປະເທດເຂົ້າມາໃນປະເທດ, ເຮັດໃຫ້ລັດມີຄວາມອາດສາມາດເສີມສ້າງຄັງແຮເງິນຕາສູງຂຶ້ນ.